Chả đòi hả? Đợi, đi ngoài đợi, cô ta biết đó. ສະບາຍດີພີ່ນ້ອງ ສະບາຍດີຍາມແລງ. ມື້ນີ້ບ່າວຮຽງມາບ້ານເອື້ອຍ ມາບ້ານເອື້ອຍໃຫຍ່ນະ ແມ່ຄຳມ່ວນ ຢູ່ບ້ານປາເຊຍ. ເຊິ່ງມື້ນີ້ເຮົາກໍມາຢ້ຽມມາຢາມແມ່ດອງ. ມື້ບ່າວຮຽງລົງສະຫວັນນັ້ນ ລົງໄປຖ່າຍພຣີເວດດິງນະ ແມ່ນພາແມ່ດອງລົງເຊໂປນ ກໍຄືພະຍາດເພິ່ນຫຼາຍພະຍາດພີ່ນ້ອງເອີຍ ດຽວຈະເລົ່າໃຫ້ຟັງ. ຕອນນີ້ກໍຄືມາຢາມປ້າ ແລ້ວກໍເປັນປ້າກໍໄດ້ ຫຼືວ່າເປັນແມ່ດອງ. ມາເບິ່ງເຂົ້າເອື້ອຍນຳ ເຂົາປັ່ນເຂົ້າ. ໂອ້ ໄດ້ຫຼາຍແທ້ ໄດ້ຫຼາຍແທ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ກໍໜ້າສອງຕາ. ຄວາຍຜູ້ໃດນີ້ຄືຫຼາຍໂຕແທ້ ຄວາຍຜູ້ໃດນີ້? ຄວາຍໄທ. ກໍຫ້າໂຕພຸ້ນນະ ຫ້າໂຕ. ຄວາຍເຈົ້າສາມ. ຄວາຍລາວ ຄວາຍລາວເດ້ ຄວາຍໄທເດ້ຊະ? ສີ່ ສີ່. ໂອ້ ທາງນັ້ນກຳລັງກ່ຽວຄືກັນ ທາງນັ້ນກ່ຽວ ທາງນີ້ປັ່ນແລ້ວ. ສະບາຍດີ ສະບາຍດີ. ເມັດເຂົ້າງາມເລີຍເນາະ. ຮອດບໍ່ 10 ສອບທັງໝົດນີ້? ຮອດບໍ່ ຫຼືບໍ່ຮອດ? ແປດສອບເນາະ ສອບ ຕາລະສີ່ສອບ. ໂອ້ຍ ຕົກໜອງແລ້ວບັດນີ້. ໂອ້ ບັນຍາກາດຕອນແລງພີ່ນ້ອງ. ອໍ ພີ້ ຈັກປັ່ນຂາຍພີ້ ຢູ່ພີ້. ຄັນໄດ້ຂະຫຍາຍອີກສຸດເລີຍກະໄດ້ຢູ່ ແຕ່ຖ້ານັ້ນກະໄປພຸ້ນເລີຍ ເຮັດຊື່ເຮັດໃຫຍ່ໆເລີຍ. ອັນນີ້ນັ້ນເຂົາເຈົ້າເຮັດແຕ່ດົນແຫຼະ ແຕ່ບ່າວຮຽງຍັງຮຽນ ແຕ່ບ່າວຮຽງລະເຮັດ ເປັນນາຂອງບ່າວຮຽງ ຫາກບໍ່ໄດ້ເຮັດ ປະໃຫ້ເຮັດກ່ອນ. ເຮັດແຕ່ສອງຕາ ຍັງບໍ່ໄດ້ຂະຫຍາຍອອກທາງເທິງພຸ້ນ ເພາະເຮົາກະຫຼາຍຢ່າງຢູ່ ຢາກໄດ້ນັ້ນຢາກໄດ້ນີ້ ມັນກໍເລີຍບໍ່ໄປບໍ່ມາວຽກງານເຮົາກະ. ອັນນີ້ກໍເປັນນາຂອງພໍ່ດອງ ຫຼືວ່າເປັນພໍ່ປູ່ແມ່ຍ່າຂອງເອື້ອຍ. ເຮົາກໍມາເບິ່ງແມ່ຍ່າຂອງເອື້ອຍແລ້ວມື້ນີ້ ມາຢ້ຽມມາຢາມເພິ່ນບໍ່ສະບາຍ. ອັນນີ້ໜ້າຈະແມ່ນເພິ່ນເຮັດຫຍັງເປັນລັອກເປັນລັອກ ໜ້າຈະແມ່ນລ້ຽງກົບບໍ ຫຼືລ້ຽງປາ ບ່າວຮຽງກໍບໍ່ຮູ້ຄືກັນ. ປີນີ້ນະປີແບບຝົນຕົກໜັກຫັ້ນນະພີ່ນ້ອງເອີຍ ເບິ່ງຫຍ້າກໍຫຼາຍອີ່ຫຼີນີ້. ເພິ່ນກຳລັງເກັບກ່ຽວນັ້ນ ຕາດອງເປັນນ້ອງຂອງອ້າຍເຂີຍ ອ້າຍເຂີຍ ຫຼືວ່າພີ່ເຂີຍ. ແຖວນີ້ໜ້າຈະມີຜັກຂະແຍງຢູ່ເດ້ ແຕ່ບ້ານເຮົານະບໍ່ມີ ປູກກໍບໍ່ຕິດ. ແປດກະສອບ ຖືກຕາລະສີ່ກະສອບ ກໍຖືວ່າໂອເຄຢູ່ເດ້ ເພາະວ່າຕອນຈ້າງຕອນນັ້ນກັບ 4 ລ້ານ ໄຮ່ລະ 2 ລ້ານ ແຕ່ວ່າມັນຫຼາຍປີແລ້ວ ໜ້າຈະໄດ້ປະມານ 6-7 ປີແລ້ວ ທີ່ບ່າວຮຽງຈ້າງຕອນນັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ປະມານເກົ້າສອບພຸ້ນແຫຼະ ຄຸ້ມຢູ່ເດ້ ມັນກະຕາບໍ່ໄດ້ໃຫຍ່ປານໃດ. ບໍ່ໄດ້ຮູ້ຊ້ຳວ່າເອື້ອຍປັ້ນເຂົ້າມື້ນີ້ນະ ຕັ້ງໃຈແບບມາຢາມແມ່ດອງ ພໍດີເຮົາກະເອົາໂອກາດນີ້ມາເບິ່ງເລີຍ. ຕອນນີ້ກັບໄປພຸ້ນກ່ອນ ກັບໄປເຮືອນກ່ອນ ກັບຂຶ້ນໄປຢ້ຽມໄປຢາມ. ມື້ນີ້ກະຊິໄດ້ນອນນີ້ແຫຼະ ບ່າວຮຽງກະມີແຕ່ມື້ອື່ນເຊົ້າພຸ້ນແຫຼະຈຶ່ງເມືອບ້ານ. ຊ່ວງນີ້ກະບໍ່ໄດ້ຄ່ອຍຖ່າຍຄລິບພີ່ນ້ອງເອີຍ ເພາະວ່າບ່າວຮຽງກະຂົນເຂົ້າຂົນນ້ຳຄືກັນຢູ່ບ້ານ ຍັງບໍ່ທັນເບິດ. ມື້ອື່ນໜ້າຈະແລ້ວ ມື້ອື່ນກັບແຕ່ພີ້ ແລ້ວກະຂົນເຂົ້າເມືອບ້ານເມືອຊ່ອງ. ຊ່ວງນີ້ຜູ້ໃດກະກຳລັງກຽມຂົນເຂົ້າຂົນນ້ຳ ເກັບກ່ຽວເຂົ້າໄຮ່ເຂົ້າສວນ ເຂົ້າໄຮ່ເຂົ້ານາ ເວົ້າຜິດ. ອັນນີ້ຄືບ້ານປາເສຍ ເມືອງນອງ ແຂວງສະຫວັນນະເຂດ. ນີ້ຄືບ່າວຮຽງເອົາມາແຕ່ບ້ານ ຊື້ປາໂລໜຶ່ງ ປາຂາວ ກໍດອຍ ມັນອາຍຸ ແລ້ວກະກາເຟສົບໜຶ່ງ ກັບນົມແພັກນ້ອຍສອງແພັກ. ອັນນີ້ຄືເວລາເຮົາໄປຢ້ຽມໄປຢາມຄົນເຈັບຄົນໄຂ້ ເຮົາກໍມີຕິດໄມ້ຕິດມືເລັກໆນ້ອຍໆ. ກາເຟຄືໃຫ້ຄົນທີ່ເຂົາເຈົ້າມາເຝົ້າມານອນ ເພາະວ່າອາການຂອງແມ່ດອງເພິ່ນກະໜັກຂຶ້ນນະ. ອັນນີ້ຄືເຮືອນຂອງແມ່ດອງ ຕອນນັ້ນນັ້ນເປັນເຮືອນເກົ່ານະ ທີ່ບ່າວຮຽງເຄີຍຢູ່ 3 ປີຕອນຮຽນຕອນນັ້ນ. ແລະອັນນີ້ກໍເປັນເຮືອນຂອງພີ່ສາວ ຫຼືວ່າເຮືອນເອື້ອຍ ເຮືອນອ້າຍເຂີຍພີ່ເຂີຍນະ. ບ່າວຮຽງກະຊື້ປາມາ 2 ໂລ ແຕ່ວ່າໂລໜຶ່ງແມ່ນປະໃຫ້ເອື້ອຍ ປະໃຫ້ເອື້ອຍໃຫ້ອ້າຍເຂີຍ ສ່ວນໂລໜຶ່ງແມ່ນເຂົ້າໄປໃຫ້ເຂົາແມ່ດອງຢູ່ນີ້ແຫຼະ. ມື້ນີ້ຍິນວ່າທາງເຮືອນແມ່ດອງເພິ່ນເຮັດຮີດເດ້ ເຮັດຮີດງົວໂຕໜຶ່ງ. ບັນຊວນ ບັນຊວນ ຂຶ້ນໄປເຮືອນເພິ່ນກ່ອນ. ຫາກະມາແຕ່ນາພໍດີ 5 ໂມງ 5 ໂມງຍັງຢູ່. ສະບາຍດີ ສະບາຍດີ ສະບາຍດີ. ອ້າວ ອ້າວ ບັນຊວນ ບັນຊວນ. ສະບາຍດີ. ເອົ້າ ເລ່ນໃຈ ບີບເກັນໃຈ ເດີ ເດີ ເມື່ອກີ້. ເລ່ນໃຈ ບີບເກັນ. ອັນໄປກິນມາເຈີ ບີບເກັນ ເອົານຳເພິ່ນ. ເອົານີ້ ກະນົມກາເຟ. ທີ່ເນາະ ທີ່ນີ້ຈ້ະ. ອັນມື້ນີ້ ជືນດົງກະຕາ. ຄັນມືກະຕາ. ຄັນມືກີຊອງໂຕໃນກະຕາ. ຕາກີອອມເນາະ. ມັນຈາດອຍຮະ. ເດີ ບີງົວເດີ ຢູ່ກະຕາບີເດີ. ຕະວັນເດີງຈາແຕ່ ແມ່ຄົນເຕົ້າໄປແຊນສະຫວັນເຮີ ໄປ ລູກມັນຈາເຮັດ ລາວກໍກະເຫຍດພັດກະເນົາເຮີ ຈຳເປັນ. ກະກໍເພນເດີງຢາ ຈາໂປນ ໃນບ້ານ ໃນປະເນ. ជួຫະດາວເຕາະແກ້ວຕະກີ້ ສະດາວເຕາະດົງ ແກແຕ່ຫະໂປນຫະດາວ ជួມາເລ່ນປອກບ້ານໄປ. ຫຼາຍໄປ ໄປຕະບັນຕະ ອັນ ຕະບັນນອກ ຕະບັນນອກ ກໍລອຍ. ຍາຊູຊູ ຍາເບັກເບັກຊູ ມາເນເອີຍ ຢາຍວນແຕ່ຫະໂປນ ວິຊາດາວທັງລະ. ຊົງເກີຍໂປະຊົ່ວໆ ເບິ່ງມາເລ່ນປອກວັງກະແຕມາກະຮອງ ເປັນບໍ່ລະມອງ. ຢູ່ໄປໄປເດັກແກ ເຕີສະຫວັນລະ ເຮົາມາໃນເຕີສະຫວັນນຳ ມາໃນ ມາໃນເຕີ. ຍາ ເຮົາເຕີສະຫວັນ. ມັນນະ ນີ້ກ່ອນມື້ໃດ ອີກ່ອນມື້ ຄັນຕອນມື້ເກ ອອນເກ ຫົວເກ. ຄວາຍຕວງເກ ອໍ ຕົນຈາໂດຍ. ກໍໄດ້ຈາໂດຍ ງວຍໂດຍກໍງວຍໂດຍກໍ ມັນແປແຕ່ຂອງເລຈຸນນະ ແຕ່ເລເປາະໄປ. ຕາປະນີ້ແຕ່ ໂອ້ ເມຍໄປໃຫ້ລະເມຍ ທີ່ອັນນີ້ເຕີຍັງຟັງເລີຍ ວຽກນີ້ແຕ່ໃນຕິແຍະ ບໍ່ ຕຽມປຸງແປດເກີຍ ຕິນີ້ມັນເລີຍ ມານີ້ພໍ ທັນຕະເບິນ ກົດມື ເຮົາກໍເນາະ ອາປານເບິນຕີຫັ້ນ ເຮົາກໍຊອກມື ວ່າເຖິງເອີຍ ນີ້ກາເຟ ເລື່ອງແມ່ນີ້ກະ ກາເຟ ມາຕໍ່ກາງຄືນແລ້ວພີ່ນ້ອງ ພໍດີເພິ່ນຈຳຮີດຈຳຄອງຈຳຜີນັ້ນແຫຼະ. ຊຶ່ງພໍດີບໍ່ຮຽງມານີ້ ເຈີກັບອັນຊ່ວງເພິ່ນເຮັດແກ້ຮີດແກ້ຄອງຫັ້ນນະ ກໍຄືໃນມື້ທີ່ພໍ່ດອງເພິ່ນຈັບນີ້ ກໍຄືໄກ່ໂຕໜຶ່ງ ແລະ ໃນງານນີ້ຈະມີງົວໂຕໜຶ່ງຫັ້ນນະ ທີ່ວ່າເພິ່ນແກ້ຮີດແກ້ຄອງໃນຄ່ຳຄືນນີ້ນະ. ຄືບໍ່ຮຽງກໍຕັ້ງໃຈມາແບບບໍ່ໄດ້ຮູ້ວ່າເພິ່ນເຮັດຮີດເຮັດຄອງ ຈະມີການຂ້າງົວຂ້າຄວາຍ ປົວແມ່ປ້າ ຫຼືວ່າເປັນແມ່ດອງ ເປັນແມ່ຍ່າຂອງເອື້ອຍນະ ບໍ່ຮຽງກໍບໍ່ຮູ້. ພໍດີມາມັນກໍຖືກຊ່ວງບັງເອີນນະ ບັງເອີນຊ່ວງເພິ່ນເຮັດເລີຍ ເຮົາກໍເລີຍຖ່າຍໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ສຳລັບງານໂຕນີ້ກໍຈະເອີ້ນວ່າງານແກ້ຮີດແກ້ຄອງ ທີ່ວ່າເຮົາເຮັດກະທຳຜິດລົງໄປນະ ເຮົາກໍຕ້ອງເຮັດຕ້ອງແກ້. ເລື່ອງດີເລື່ອງເສົ້າ ອັນນີ້ກະມັນກະບໍ່ແນ່ບໍ່ນອນເນາະ ບາງຄອບຄົວບາງຄົນນີ້ກະເສົ້າ ແຕ່ບາງຄົນກະບໍ່ເສົ້າ. ອັນນີ້ທາງບ້ານເຮົາເຂົາຍັງນັບຖືແບບນີ້ຢູ່ນະ ກໍຄືແບບເວລາຄົນເຈັບຄົນໄຂ້ ແລ້ວກໍຈະໄປເບິ່ງທຽນເບິ່ງໝໍ້ ເບິ່ງນັ້ນເບິ່ງນີ້ ເພື່ອໃຫ້ຄົນເສົ້າຄົນເຈັບນະເຊົາເຈັບເຊົາໄຂ້ນະ. ແລະ ໃນຕໍ່ເມື່ອທີ່ວ່າໝໍບອກວ່າ ຕ້ອງແກ້ເປັນໝູບໍ່ ເຈົ້າເຮັດຜິດໂຕນີ້ ແລ້ວກະອັນເສຍໝູບໍ່ ເສຍໄກ່ບໍ່ ເຈົ້າເຮັດຜິດໂຕນັ້ນໂຕນີ້ນະ ເຮົາກໍຕ້ອງແກ້ໄປຕາມນັ້ນ. ແລ້ວກໍຕາມທີ່ເຮົາມີ ຄັນບໍ່ມີກໍເຮົາກໍບໍ່ແກ້ ເຮົາກໍເຮັດແນວໃດໃຫ້ມັນບໍ່ມີເດ້. ແລະ ບາງເທື່ອກໍເຮົາກໍເອົາໄປໂຮງໝໍນຳ ຄືຕອນແມ່ຍ່າຂອງເອື້ອຍນີ້ ເພິ່ນກໍພາເຂົ້າໂຮງໝໍເມືອງເທື່ອໜຶ່ງແລ້ວ ແລ້ວກໍລົງໄປໂຮງໝໍເມືອງເຊໂປນເທື່ອທີໜຶ່ງ ກໍເປັນສອງເທື່ອນະ. ເພາະວ່າໂຮງໝໍເມືອງເຊໂປນນີ້ສ່ຳວ່າເປັນໂຮງໝໍໃຫຍ່ໃນເຂດອັນນັ້ນ ນອກຈາກນີ້ກໍເປັນໂຮງໝໍແຂວງ ແຕ່ວ່າຄືສົ່ງໄປໂຮງໝໍເຊໂປນ ແລ້ວເຂົາກໍຕີກັບ ແລ້ວວ່າອັນປົວບໍ່ໄດ້ວ່າຊັ້ນຊະ ແບບວ່າລາວເປັນມະເຮັງຕັບປະມານນີ້ນະ ກໍເລີຍທາງລູກທາງຫຼານເພິ່ນກໍເຮັດສຸດວິທີທາງຫັ້ນແຫຼະ ປົວເພື່ອໃຫ້ແມ່ໃຫ້ຍ່າເພິ່ນຫາຍເຈັບຫາຍໄຂ້ນະ ກໍເຮັດໄປຕາມປະເພນີບ້ານເຮົາ ແກ້ໄປຕາມນັ້ນແຫຼະ. ງົວຄວາຍເບິດກະບໍ່ເປັນຫຍັງ ແຕ່ເຮົາກະເຮັດສຸດທຸກທິດທາງຫັ້ນນະ ເພື່ອບໍ່ໄດ້ຕຳໜິອີ່ຫຍັງອີກ ເພາະວ່າໂຮງໝໍກະພາໄປແລ້ວ ແລ້ວກະໃນເຮືອນໃນຊານທີ່ວ່າອີ່ຫຍັງທີ່ວ່າເຮົາໄປດູແລ້ວມັນອອກມາ ເຮົາກະຕ້ອງເຮັດໄປຕາມນັ້ນນະພີ່ນ້ອງເອີຍ. ອັນນີ້ກະບໍ່ເຊື່ອບໍ່ລົບຫຼູ່ເນາະ ເພາະວ່າແຕ່ລະບ້ານ ແຕ່ລະປະເພນີອີ່ຫຍັງມັນກະບໍ່ຄືກັນຫັ້ນນະ. ຄືທາງເຮືອນບໍ່ຮຽງຈະບໍ່ຄ່ອຍຖືແລ້ວ ແຕ່ວ່າທາງບ້ານບໍ່ຮຽງມັນຍັງມີຫຼາຍຄອບຄົວຢູ່ທີ່ວ່າຍັງນັບຖືແບບນີ້. ທຸກຄັ້ງທີ່ເຈັບໄຂ້ນະ ເຂົາເຈົ້າກໍໄປເບິ່ງໝໍເບິ່ງທຽນນຳແພດນຳໝໍ ນຳແພດນຳໝໍ ຄັນມັນອອກມາເຂົາກໍປົວ ຄັນວ່າປົວບໍ່ໄດ້ເຂົາກໍກັບມາກັບປະເພນີກັບສັງຄົມບ້ານເຮົາຫັ້ນນະ. ມັນອອກມາແບບໃດເຂົາກໍເສຍ ບາງຄອບຄົວນີ້ກໍເສຍ ແຕ່ວ່າເຮັດແກ້ຮອດງົວຮອດຄວາຍຜູ້ໃດພີ່ນ້ອງເອີຍ. ແຕ່ບາງເທື່ອກໍເຊົາອີ່ຫຼີ ຫາຍເຊົາອີ່ຫຼີ ແຕ່ບາງຄອບຄົວກໍບໍ່ເຊົາ ບາງຄົນກໍບໍ່ເຊົານະ. ແຕ່ວ່າເຮົາກໍເຮັດໄປເພື່ອວ່າເຮົາກໍປົວທຸກທິດທາງວ່າຊັ້ນຊະ ແບບນັ້ນປະມານນັ້ນພີ່ນ້ອງເອີຍ. ມາຕໍ່ຕອນເຊົ້າບາດນີ້ ຢູ່ບ້ານນີ້ຖືວ່າເປັນບ້ານທີ່ຍັງທຸກຍາກຢູ່ ເບິ່ງສະພາບເຮືອນຊານກະຍັງຫຼາຍຫຼັງທີ່ວ່າຍັງບໍ່ມີນະ ບໍ່ມີໄຟ ແລ້ວກະເຮືອນກະພໍຢູ່ໄດ້ ກັບບາງບ້ານກະຍັງຕຳເຂົ້ານະ ຕຳເອງ ໃຊ້ມືຕຳ ຄືຫຼັງນີ້ນະ ຫຼັງທາງໜ້ານີ້. ບໍ່ມິວ. ທາງບ້ານນີ້ເຂົາຍັງແບ່ງເປັນພູດຢູ່ ແຕ່ທາງບ້ານເຮົາກໍບໍ່ແບ່ງເປັນພູດແລ້ວ ອັນນີ້ຍັງແບ່ງຢູ່. ບ້ານນີ້ກະດົນໆຈະໄດ້ມາຢາມເອື້ອຍເທື່ອໜຶ່ງ. ຕອນນັ້ນມາດຳນາກັບສາວມອນ ແຕ່ວ່າບໍ່ໄດ້ເຂົ້າຮອດບ້ານ ບໍ່ໄດ້ເຂົ້າຮອດບ້ານ ມີແຕ່ໄປຮອດນາແລ້ວກະດຳນາແລ້ວກະກັບ. ເຮືອນຫຼັງເກົ່າກະເປັນເຮືອນທີ່ບ່າວຮຽງເຄີຍຢູ່ 3 ປີ ປະມານປີ 2010, 11, 12, 13 ບໍ ປະມານນີ້ 10, 11, 12, 13 ປະມານນີ້ແຫຼະ ຫຼືວ່າ 11, 12, 13 ປະມານນີ້ ບ່າວຮຽງກະບໍ່ຈື່ ເພາະວ່າປູກຕົ້ນໄມ້ມັນກະຈົນໃຫຍ່ແລ້ວ. ອັນນີ້ຄືຕົ້ນໄມ້ທີ່ບ່າວຮຽງປູກ ຕົ້ນໝາກລຳໄຍ ປູກແຕ່ດົນໆພຸ້ນແຫຼະ ຈົນໃຫຍ່ ຈົນເປັນໝາກເປັນຫຍັງແຫຼະ. ປູກໄວ້ຢູ່ໂຮງຮຽນກະປູກຕົ້ນໜຶ່ງ ຢູ່ພີ້ຕົ້ນໜຶ່ງ ຕົ້ນໜຶ່ງບໍ່ ຫຼືເບິດສອງຕົ້ນ ບ່າວຮຽງກະຈື່ບໍ່ໄດ້ຄືກັນ ເພາະວ່າຕັ້ງແຕ່ຍັງຮຽນຢູ່ ມ.2 ມ.3 ມ.4 ບ່າວຮຽງຢູ່ບ້ານນີ້. ອັນນີ້ກະຄືຕັ້ງໃຈແບບມາຢ້ຽມມາຢາມແມ່ດອງ ບ້ານເຮົາເອີ້ນວ່າແມ່ດອງ ຫຼືວ່າເປັນແມ່ຍ່າຂອງເອື້ອຍຫັ້ນນະ ເປັນເອື້ອຍໃຫຍ່ຂອງບ່າວຮຽງຫັ້ນນະ ເພິ່ນມາສ້າງຄອບສ້າງຄົວຢູ່ພີ້ ກະເລີຍມາຢ້ຽມມາຢາມເພິ່ນ. ທີ່ພາໄປກວດມື້ນັ້ນນັ້ນ ຍິນແພດໝໍເພິ່ນເວົ້າວ່າ ເພິ່ນເປັນມະເຮັງຕັບ ກະອັນຕະລາຍຢູ່ເດີ້ພີ່ນ້ອງ ປົວຍາກ ແລະແພດໝໍກະເວົ້າວ່າ ເພິ່ນຢາກກິນຫຍັງນັ້ນ ໃຫ້ເພິ່ນກິນໂລດເດີ້ວ່າ ແລ້ວກະບໍ່ຕ້ອງພາໄປໂຮງໝໍໄດ້ອີກນະ. ຄັນດີກະດີ ບໍ່ດີກະ ມັນກະປົວຍາກ ພະຍາດນີ້ນະ ເປັນມະເຮັງຕັບ. ແຕ່ເຮົາກະບໍ່ໄດ້ກ້າບອກເພິ່ນດອກ ແລ້ວກະມີກະເພາະແດ່ ຈັກອີ່ຫຍັງປະມານສາມຢ່າງນີ້ແຫຼະ ເຮົາກະຈື່ບໍ່ໄດ້ ເພາະວ່າແຕ່ດົນໆພຸ້ນແຫຼະ ຕັ້ງແຕ່ມື້ລົງໄປຖ່າຍພຣີເວັດດິ້ງຢູ່ສະຫວັນຫັ້ນ ພາເພິ່ນລົງໄປ ແລ້ວກະປະເພິ່ນຢູ່ໂຮງໝໍເມືອງເຊໂປນ. ເພາະວ່າເຮົາກະຟ້າວວຽກທາງນັ້ນແດ່ ທັງກຽມໄປງານດອງຂອງເອື້ອຍຮັກ ແລ້ວກະກຽມໄປຖ່າຍພຣີເວັດດິ້ງ ລົງໄປຕອນແລງນີ້ ປະເພິ່ນຢູ່ໂຮງໝໍພຸ້ນ ແລ້ວກະບັດແລ້ວເພິ່ນຟ້າວຢາກມາ ເພາະວ່າທາງໂຮງໝໍເຂົາຕີກັບ ແລ້ວເພິ່ນກະເລີຍຕິດຕໍ່ລົດພີ່ນ້ອງຂອງເພິ່ນອີກໄປຮັບ. ສ່ວນເຮົາກະຍັງຢູ່ສະຫວັນສອງສາມຄືນຕອນນັ້ນ. ເອົາ ພີ່ນ້ອງເອີຍ ສຳລັບ EP ນີ້ກະບ່າວຮຽງຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກະຂອບໃຈພໍ່ແມ່ພີ່ນ້ອງເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບ່າວຮຽງເດີ. ໄປກ່ອນພີ່ນ້ອງ ຂອບໃຈ.